ແລະ ຕຸງກິລາຂຶ້ນສູ່ຍອດເສົາ, ສ່ອງແສງໃຫ້ເຫັນພະລັງອັນແຮງກ້າ, ເຂັ້ມແຂງ, ໂອກາດໃນຄວາມເປັນຊາດລາວວີລະຊົນ. ຖືທຸງໂດຍກອງດຸລິຍາງກອງທັບປະຊາຊົນລາວ ຈຳນວນ 16 ສະຫາຍ. ຂະບວນທຸງຊາດ, ທຸງກິລາ ແລະ ທຸງງານມະຫະກຳກິລາແຫ່ງຊາດຄັ້ງທີ 12. ທຸງຊາດໄດ້ລວບລວມເອົາພະລັງອັນອົງອາດກ້າແກ່ນ ໃນການຕໍ່ສູ້ຕ້ານສັດຕູທີ່ເຂົ້າມາຮຸກຮານ ພາຍໃຕ້ການນຳພາອັນປີຊາສາມາດ, ສະຫຼາດຊົງພະລັງຂອງພັກ ເພື່ອຄວາມເປັນເອກະລາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ ແລະ ຫວງແຫນຂອງປະຊາຊົນລາວ, ສ່ອງແສງໃຫ້ເຫັນເຖິງຈິດໃຈອັນບໍລິສຸດຜຸດຜ່ອງ ແລະ ໃສແຈ້ງຂອງປະຊາຊົນລາວບັນດາເຜົ່າ, ດັ່ງຈັນວັນເພັງ ປະສານກັບຄວາມອຸດົມສົມບູນທາງດ້ານວັດທະນະທຳ ແລະ ທຳມະຊາດ, ກໍຄືການດຳລົງຊີວິດ, ການທຳມາຫາກິນທີ່ອີ່ມໜຳສຳລານ, ມັ່ງຄັ່ງ, ຮັ່ງມີ, ຍຸຕິທຳ ແລະ ສີວິໄລ. ຖືທຸງໂດຍນ້ອງນັກຮຽນຈາກໂຮງຮຽນ ມສ ວຽງຈັນ ຈຳນວນ 60 ນ້ອງ. ທຸງກິລາໄດ້ລວບລວມຂະບວນວິວັດແຫ່ງການຊຸກຍູ້ສົ່ງເສີມການພັດທະນາວົງການກິລາລາວເຮົາ, ເຊິ່ງມາຮອດປັດຈຸບັນ ການພັດທະນາກິລາກາຍະກຳໄດ້ມີບາດກ້າວຂະຫຍາຍຕົວຢ່າງກວ້າງຂວາງ, ສ້າງໄດ້ນັກກິລາທີ່ມີພອນສະຫວັນ, ກ້າວເປັນນັກກິລາລະດັບຊາດ, ເຊິ່ງຍາມໃດພັກ ແລະ ລັດຖະບານກໍໄດ້ໃຫ້ຄວາມສຳຄັນ ແລະ ສະໜັບສະໜູນຊຸກຍູ້ຕະຫຼອດມາ. ຖືທຸງໂດຍນ້ອງນັກຮຽນຈາກໂຮງຮຽນ ມສ ວຽງຈັນ ຈຳນວນ 60 ນ້ອງ. ກຳລັງຂອງກຳມະການຕັດສິນ ແມ່ນພາກສ່ວນທີ່ສຳຄັນ ເຮັດໜ້າທີ່ຄວບຄຸມການແຂ່ງຂັນໃຫ້ໄປຕາມກົດລະບຽບກະຕິກາ ທີ່ສະຫະພັນກິລາທຸກປະເພດ ແລະ ສາກົນໄດ້ກຳນົດໄວ້ຢ່າງມີຄວາມຍຸຕິທຳ, ມີຈຳນວນທັງໝົດ 70 ທ່ານ. ຍິນດີຕ້ອນຮັບຄະນະນຳ, ຄູ່ຝຶກ ແລະ ນັກກິລາ ກະຊວງປ້ອງກັນຄວາມສະຫງົບ ນຳໂດຍທ່ານພັນເອກ ເປີນຄຳ ແສງດາລາ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ຮອງຫົວໜ້າຄະນະຮັບຜິດຊອບຊີ້ນຳໂຮງກິລາກະຊວງປ້ອງກັນຄວາມສະຫງົບ. ຖືທຸງໂດຍວ່າທີ່ ໜຸ່ມ ສຸວັນດີ ນັກກິລາກະຕໍ້ ເຈົ້າຂອງສາມຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ກະຊວງປ້ອງກັນຄວາມສະຫງົບ ສົ່ງຄະນະນຳ, ຄູ່ຝຶກ ແລະ ນັກກິລາເຂົ້າຮ່ວມ 233 ທ່ານ, ຍິງ 50 ທ່ານ. ຄັ້ງນີ້ໄດ້ເຂົ້າຮ່ວມແຂ່ງຂັນ 15 ປະເພດກິລາ. ຍິນດີຕ້ອນຮັບຄະນະນຳ, ຄູ່ຝຶກ ແລະ ນັກກິລາຈາກກະຊວງອຸດສາຫະກຳ ແລະ ການຄ້າ. ນຳໂດຍທ່ານນາງ ມາລິວັນ ພົມແສງສະຫວັນ ຮອງຫົວໜ້າຫ້ອງການກະຊວງອຸດສາຫະກຳ ແລະ ການຄ້າ. ຖືທຸງໂດຍທ້າວ ແບັກກີ້ ວົງຮັກດີ ນັກກິລາຊອບເທນນິສ ເຈົ້າຂອງໜຶ່ງຫຼຽນຄຳປະເພດຄູ່ຊາຍ, ໜຶ່ງຫຼຽນເງິນປະເພດຊາຍດ່ຽວ ລາຍການຊິງແຊ້ມປະເທດໄທປີ 2023, ໜຶ່ງຫຼຽນຄຳປະເພດຊາຍຄູ່ ລາຍການຫົວເສືອໂອເປັນປີ 2023 ແລະ ໜຶ່ງຫຼຽນທອງປະເພດຄູ່ປະສົມ ລາຍການຊິງແຊ້ມປະເທດໄທປີ 2024. ກະຊວງອຸດສາຫະກຳ ແລະ ການຄ້າ ສົ່ງຄະນະນຳ, ຄູ່ຝຶກ ແລະ ນັກກິລາເຂົ້າຮ່ວມແຂ່ງຂັນ 53 ທ່ານ, ຍິງ 14 ທ່ານ, ເຂົ້າຮ່ວມແຂ່ງຂັນຫ້າປະເພດກິລາ. ຍິນດີຕ້ອນຮັບຄະນະນຳ, ຄູ່ຝຶກ ແລະ ນັກກິລາຈາກແຂວງຄຳມ່ວນ. ນຳໂດຍທ່ານປະລິນຍາເອກ ບຸນປອນ ທອງສຸວັນນະລາດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ຖືທຸງໂດຍນາງ ເພັດມະນີ ແກ້ວເພຍຈັນ ນັກກິລາດອກປີກໄກ່ ເຄີຍເປັນນັກກິລາທີມຊາດລາວ ໄດ້ເຂົ້າຮ່ວມແຂ່ງຂັນໃນງານກິລານັກຮຽນອາຊຽນຄັ້ງທີ 11, ງານກິລາຊີເກມຄັ້ງທີ 29 ແລະ ໄດ້ຮັບສອງຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ, ແຂວງຄຳມ່ວນ. ສົ່ງຄະນະນຳ, ຄູ່ຝຶກ ແລະ ນັກກິລາເຂົ້າຮ່ວມ 513 ທ່ານ, ຍິງ 107 ທ່ານ, ເຂົ້າຮ່ວມແຂ່ງຂັນ 31 ປະເພດກິລາ. ແລະ ຍິນດີຕ້ອນຮັບຄະນະນຳ, ຄູ່ຝຶກ ແລະ ນັກກິລາແຂວງຈຳປາສັກ. ນຳໂດຍທ່ານ ວຽງນະຄອນ ບົວລະພັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ຖືທຸງໂດຍນາງ ພູວຽງ ພູສາຍຄຳ ນັກກິລາບານສົ່ງ ເຈົ້າຂອງໜຶ່ງຫຼຽນທອງ ງານມະຫະກຳກິລາແຫ່ງຊາດຄັ້ງທີ 5 ທີ່ແຂວງຫຼວງພະບາງ, ໜຶ່ງຫຼຽນຄຳ ສອງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 6 ທີ່ນະຄອນຫຼວງວຽງຈັນ, ສອງຫຼຽນຄຳ ໜຶ່ງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 7 ທີ່ແຂວງສະຫວັນນະເຂດ, ສາມຫຼຽນຄຳ ໜຶ່ງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 8 ທີ່ແຂວງຈຳປາສັກ, ສອງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ, ໜຶ່ງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ໜຶ່ງຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ແຂວງຈຳປາສັກ ສົ່ງຄະນະນຳ, ຄູ່ຝຶກ ແລະ ນັກກິລາເຂົ້າຮ່ວມ 552 ທ່ານ, ຍິງ 160 ທ່ານ, ເຂົ້າຮ່ວມແຂ່ງຂັນ 26 ປະເພດກິລາ. ຍິນດີຕ້ອນຮັບຄະນະນຳ, ຄູ່ຝຶກ ແລະ ນັກກິລາຈາກແຂວງສະຫວັນນະເຂດ. ນຳໂດຍທ່ານ ອະນຸສິດ ສຸທິວົງ ຮອງຫົວໜ້າພະແນກສຶກ ຮັບຄະນະນຳຄູຝຶກ ແລະ ນັກກິລາແຂວງສາລະວັນ ນຳໂດຍທ່ານ ແອ ປີຊານ ລານາຂວາງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ້າວ ນາລອງ ແສງສຸພັນ ນັກກິລາເປຕັງ ເຈົ້າຂອງໜຶ່ງຫຼຽນຄຳປະເພດຄູ່ປະສົມ ງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ທີ່ແຂວງສາລະວັນ. ແຂວງສາລະວັນສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມ 529 ທ່ານ, ຍິງ 56 ທ່ານ, ເຂົ້າຮ່ວມແຂ່ງຂັນ 14 ປະເພດກິລາ. ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງເຊກອງ. ນຳໂດຍທ່ານ ມາໄລເພັດ ມອດມະນີວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ້າວ ພູວຽງ ແກ້ວດວງສີ ນັກກິລາໝາກແລ່ ເຈົ້າຂອງໜຶ່ງຫຼຽນທອງ ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ໜຶ່ງຫຼຽນຄຳ ໜຶ່ງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ແຂວງເຊກອງສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມ 182 ທ່ານ, ຍິງ 31 ທ່ານ, ສົ່ງເຂົ້າຮ່ວມແຂ່ງຂັນ 10 ປະເພດກິລາ. ແລະ ຍິນດີຕ້ອນຮັບຄະນະນຳຄູຝຶກ ແລະ ນັກກິລາແຂວງໄຊສົມບູນ. ນຳໂດຍທ່ານ ທອງສະຫວັດ ວົງສະຫວ່າງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ້າວ ວຽງສະຫວັນ ແກ້ວມົງຄົນ ນັກກິລາແລ່ນລານ ເຈົ້າຂອງໜຶ່ງຫຼຽນເງິນລາຍການແລ່ນ 5,000 ແມັດ ໃນງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ແຂວງໄຊສົມບູນສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມ 85 ທ່ານ, ຍິງ 13 ທ່ານ, ເຂົ້າຮ່ວມແຂ່ງຂັນຫົກປະເພດກິລາ. ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງໄຊຍະບູລີ. ນຳໂດຍທ່ານ ບຸນທະວີ ໂສພາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍນາງ ດາລາວອນ ຄຳຈັນ ນັກກິລາດອກປີກໄກ່ ເຈົ້າຂອງສອງຫຼຽນຄຳ ງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ທີ່ແຂວງສາລະວັນ ແລະ ໜຶ່ງຫຼຽນເງິນ ໜຶ່ງຫຼຽນທອງ ການແຂ່ງຂັນເຍົາວະຊົນຊິງແຊັມອາຊຽນທີ່ ສປປ ລາວ. ແຂວງໄຊຍະບູລີສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ 289 ທ່ານ, ຍິງ 88 ທ່ານ, ເຂົ້າຮ່ວມແຂ່ງຂັນ 13 ປະເພດກິລາ. ແລະ ຍິນດີຕ້ອນຮັບຄະນະນຳຄູຝຶກ ແລະ ນັກກິລາແຂວງຊຽງຂວາງ. ນຳໂດຍທ່ານ ອອນສີ ແກ້ວພັກດີ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍນາງ ກິລາວອນ ວີລະວົງ ນັກກິລາເທຄວັນໂດ ເຈົ້າຂອງໜຶ່ງຫຼຽນຄຳ ງານກິລາຊີເກມຄັ້ງທີ 25 ທີ່ ສປປ ລາວ, ໜຶ່ງຫຼຽນເງິນກິລາຊີເກມຄັ້ງທີ 28 ທີ່ປະເທດມາເລເຊຍ, ໜຶ່ງຫຼຽນເງິນງານກິລາຊີເກມຄັ້ງທີ 29 ທີ່ປະເທດອິນໂດເນເຊຍ, ໜຶ່ງຫຼຽນຄຳງານມະຫະກຳກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ, ໜຶ່ງຫຼຽນຄຳງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ໜຶ່ງຫຼຽນຄຳງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ແຂວງຊຽງຂວາງສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມ 325 ທ່ານ, ຍິງ 100 ທ່ານ, ເຂົ້າຮ່ວມແຂ່ງຂັນ 19 ປະເພດກິລາ. ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງບໍລິຄຳໄຊ. ນຳໂດຍທ່ານ ຄຳເພັດ ໄຊປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ້າວ ສຸຂີ ໄຊຍະວົງ ນັກກິລາວູຊູ ເຈົ້າຂອງໜຶ່ງຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ. ແຂວງບໍລິຄຳໄຊສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ 275 ທ່ານ, ຍິງ 48 ທ່ານ, ເຂົ້າຮ່ວມແຂ່ງຂັນ 16 ປະເພດກິລາ. ຍິນດີຕ້ອນຮັບຄະນະນຳຄູຝຶກ ແລະ ນັກກິລາແຂວງບໍ່ແກ້ວ. ນຳໂດຍທ່ານ ສົມຊາຍ ສີສະຫວັດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ້າວ ອຳໄພພອນ ນວນສະຫວັດ ນັກກິລາໝາກແລ່ ເຈົ້າຂອງໜຶ່ງຫຼຽນທອງງານກິລາພື້ນເມືອງທົ່ວປະເທດທີ່ແຂວງໄຊຍະບູລີ, ໜຶ່ງຫຼຽນຄຳ ໜຶ່ງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ໜຶ່ງຫຼຽນຄຳ ໜຶ່ງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ແຂວງບໍ່ແກ້ວ ສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມ 187 ທ່ານ, ຍິງ 32 ທ່ານ, ເຂົ້າຮ່ວມແຂ່ງຂັນ 15 ປະເພດກິລາ. ນ ແລະ ກິລາແຂວງ ຖືທຸງໂດຍທ້າວ ຮັກດີ ແພງພັນແສນຈິດ ນັກກິລາແລ່ນລານ ເຈົ້າຂອງສອງຫຼຽນເງິນ ໜຶ່ງຫຼຽນທອງ ງານມະຫະກຳກິລາແຫ່ງຊາດຄັ້ງທີ 8 ທີ່ແຂວງຫຼວງພະບາງ, ສອງຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ສອງຫຼຽນທອງ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ແຂວງວຽງຈັນ ສົ່ງຄະນະນຳ ຄູຝຶກ ແລະ ນັກກິລາເຂົ້າຮ່ວມ 317 ທ່ານ, ຍິງ 101 ທ່ານ, ເຂົ້າຮ່ວມແຂ່ງຂັນ 20 ປະເພດກິລາ. ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງອັດຕະປື. ນຳໂດຍທ່ານ ພົງສະຫວັນ ຄຳສົງກາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍນາງ ພອນໄຊ ພົນສຸລີ ນັກກິລາໜ້າເກັກ ເຈົ້າຂອງໜຶ່ງຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ແຂວງອັດຕະປື ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ 342 ທ່ານ, ຍິງ 87 ທ່ານ, ເຂົ້າຮ່ວມແຂ່ງຂັນ 15 ປະເພດກິລາ. ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາແຂວງອຸດົມໄຊ. ນຳໂດຍທ່ານ ສີທອງ ທັນຂັນຕີ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍນາງ ມະລິ ອິນທະວົງ ນັກກິລາມັກເສິກ ເຈົ້າຂອງສອງຫຼຽນຄຳ ໜຶ່ງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ແຂວງອຸດົມໄຊ ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ 230 ທ່ານ, ຍິງ 53 ທ່ານ, ເຂົ້າຮ່ວມແຂ່ງຂັນ 15 ປະເພດກິລາ. ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງຫົວພັນ. ນຳໂດຍທ່ານ ສົມເພັດ ອິນທະສອນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ້າວ ຄຳຮັກ ຄຳພູຄຸນ ນັກກິລາມັກແລ່ ເຈົ້າຂອງໜຶ່ງຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ແຂວງຫົວພັນ ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ 159 ທ່ານ, ຍິງ 35 ທ່ານ, ເຂົ້າຮ່ວມແຂ່ງຂັນເກົ້າປະເພດກິລາ. ແລະ ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາແຂວງຫຼວງນ້ຳທາ. ນຳໂດຍທ່ານ ທອງສອນ ອາດປາສຸກ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ້າວ ຄຳສຸກລີ ນັກກິລາໝາກຂ່າງ ເຈົ້າຂອງສອງຫຼຽນຄຳຈາກລາຍການຄູ່ຊາຍ ແລະ ຄູ່ປະສົມຍິງຊາຍ ໃນງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ແຂວງຫຼວງນ້ຳທາ ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ 205 ທ່ານ, ຍິງ 49 ທ່ານ, ຄັ້ງນີ້ໄດ້ເຂົ້າຮ່ວມແຂ່ງຂັນ 16 ປະເພດກິລາ. ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງຫຼວງພະບາງ. ນຳໂດຍທ່ານ ທະນະກອນ ບໍລະວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ້າວ ພອນລີ ເນົາຊົງ ນັກກິລາໜ້າເກັກ ເຈົ້າຂອງໜຶ່ງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 8 ທີ່ແຂວງຈຳປາສັກ, ໜຶ່ງຫຼຽນຄຳ, ໜຶ່ງຫຼຽນທອງ ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ໜຶ່ງຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ແຂວງຫຼວງພະບາງ ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ 400 ທ່ານ, ຍິງ 85 ທ່ານ, ເຂົ້າຮ່ວມແຂ່ງຂັນ 21 ປະເພດກິລາ. ແລະ ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລານະຄອນຫຼວງວຽງຈັນເຈົ້າພາບ. ນຳໂດຍທ່ານ ສົມລີ ຫຼວງພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຖືທຸງໂດຍນາງ ມັດ ທິມມະນາວ ນັກກິລາແລ່ນລານ ເຈົ້າຂອງໜຶ່ງຫຼຽນຄຳ ໜຶ່ງຫຼຽນທອງ ງານມະຫະກຳກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ, ສອງຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ສອງຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ນະຄອນຫຼວງວຽງຈັນ ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ 785 ທ່ານ, ຍິງ 299 ທ່ານ ເຂົ້າຮ່ວມແຂ່ງຂັນ 33 ປະເພດກິລາ. ພິເສດ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ໄດ້ກຳນົດເອົານົກຍູງເປັນສັດນຳໂຊກ ທີ່ສະແດງເຖິງຄວາມມີນ້ຳໃຈນັກກິລາ, ຄວາມເປັນເລີດ, ຄວາມສາມັກຄີ, ຄວາມຫວັງ, ຄວາມພາກພູມໃຈທາງດ້ານວັດທະນະທຳ ແລະ ປະເພນີອັນດີງາມ ແລະ ຈິດວິນຍານແຫ່ງການແຂ່ງຂັນຂອງປະເທດລາວ ກໍຄືນະຄອນຫຼວງວຽງຈັນ ໃນການເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ປີ 2025 ຫຼື ນະຄອນຫຼວງວຽງຈັນເກມ. ຍິນດີຕ້ອນຮັບກ້ອນກຳລັງເຍົາວະຊົນທັນວາ. ເຍົາວະຊົນແມ່ນອົງການຈັດຕັ້ງມະຫາຊົນໜຶ່ງ, ເປັນຕົວແທນປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງເຍົາວະຊົນ, ເຊິ່ງເຍົາວະຊົນແມ່ນໜໍ່ແໜງຂອງປະເທດຊາດ, ແມ່ນຜູ້ສືບທອດພາລະກິດຂອງພັກ. ພັກລັດຖະບານໄດ້ຖືເປັນບຸລິມະສິດໃນການກໍ່ສ້າງ, ທະນຸບຳລຸງ ແລະ ສຶກສາອົບຮົມກຳລັງເຍົາວະຊົນ ເພື່ອໃຫ້ກາຍເປັນຄົນລຸ້ນໃໝ່, ເປັນໄວໜຸ່ມທີ່ຫ້າວຫັນຂອງຊາດ, ປະກອບມີຈຳນວນຄົນ 70 ນ້ອງ. ຂະບວນກ້ອນກຳລັງຕ້ານການໃຊ້ສານຕ້ອງຫ້າມໃນນັກກິລາ. ຫ້ອງການຕ້ານສານຕ້ອງຫ້າມ ຈຶ່ງສ້າງຕັ້ງຂຶ້ນພາຍໃຕ້ກົດຕ້ານການໃຊ້ສານຕ້ອງຫ້າມໂລກ ຫຼື The World Anti-Doping Code ແລະ ພາຍໃຕ້ສົນທິສັນຍາວ່າດ້ວຍການຕ້ານໃຊ້ສານຕ້ອງຫ້າມໃນນັກກິລາ ເພື່ອເປັນການກວດ ແລະ ໂຄສະນາເຜີຍແຜ່ວຽກງານຕ້ານການໃຊ້ສານຕ້ອງຫ້າມໃນນັກກິລາ ໃຫ້ແກ່ສັງຄົມຮັບຮູ້ ໂດຍສະເພາະບຸກຄະລາກອນທີ່ເຮັດວຽກກິລາກາຍຍະກຳ ໃຫ້ຮັບຮູ້ ແລະ ເຂົ້າໃຈເຖິງສິດ ແລະ ໜ້າທີ່ຂອງນັກກິລາ, ລວມເຖິງຜູ້ສະໜັບສະໜູນນັກກິລາໃນການຮ່ວມແຂ່ງຂັນທີ່ປອດໃສ, ປາສະຈາກການໃຊ້ສານຕ້ອງຫ້າມທຸກຮູບແບບ, ດັ່ງຄຳຂວັນທີ່ວ່າ ເພື່ອຄວາມປອດໃສ Be Clean, ເພື່ອຄວາມສຸຂະພາບທີ່ດີ Be Healthy ແລະ ເພື່ອຄວາມຍຸຕິທຳ Be Fair. ມີຈຳນວນຄົນທັງໝົດ 70 ທ່ານ. ຍິນດີຕ້ອນຮັບ ທ້າວກະທິ ແລະ ນາງນ້ຳຫວານ ຕຸກກະຕາປອດຄົນຢາສູ. ເພື່ອໃຫ້ງານມະຫະກຳກິລາແຫ່ງຊາດຄັ້ງນີ້ ເປັນງານມະຫະກຳກິລາປອດຄວັນຢາສູບ, ຂໍຮຽກຮ້ອງມາຍັງທ່ານຜູ້ຊົມ ແລະ ແຂກທີ່ມີກຽດທຸກໆທ່ານ ຈົ່ງພ້ອມກັນມອດກອກຢາກ່ອນເຂົ້າມາໃນງານ ແລະ ຫ້າມນຳຢາສູບໄຟຟ້າເຂົ້າມາໃນງານ, ເນື່ອງຈາກຢາສູບໄຟຟ້າເປັນຜະລິດຕະພັນຢາສູບທີ່ຜິດກົດໝາຍ. ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ຈຶ່ງໄດ້ກຳນົດໃຫ້ງານດັ່ງກ່າວຕິດພັນກັບງານມະຫະກຳກິລາປອດຄວັນຢາສູບ. ຂໍເຊີນຊວນບັນດາທ່ານມີສ່ວນຮ່ວມໃນການເປັນເຈົ້າພາບງານແຂ່ງຂັນກິລາໃນຄັ້ງນີ້ ໃຫ້ເຕັມໄປດ້ວຍບັນຍາກາດທີ່ເປັນມິດຕະພາບ, ສຸຂະພາບ, ຄວາມສາມັກຄີ ແລະ ປາສະຈາກຄວັນຢາສູບ. ມີຈຳນວນຄົນທັງໝົດ 70 ທ່ານ ຈາກພະແນກສາທາລະນະສຸກນະຄອນຫຼວງວຽງຈັນ. ຂໍຮຽນພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາທີ່ເຄົາລົບ ແລະ ນັບຖືຢ່າງສູງ. ບັນດາທ່ານການນຳພາກລັດ, ອະດີດການນຳພາກລັດຂັ້ນສູນກາງ ແລະ ທ້ອງຖິ່ນ, ບັນດາທ່ານແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດທີ່ເຄົາລົບນັບຖື, ບັນດາທ່ານຄະນະນຳກິລາ, ຄູຝຶກ, ກຳມະການຕັດສິນ, ນັກກິລາ, ພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ ແລະ ປະຊາຊົນລາວບັນດາເຜົ່າ ທັງຢູ່ສະໜາມກິລາແຫ່ງນີ້ ກໍຄືທົ່ວປະເທດທີ່ຮັບຟັງຮັບຊົມຜ່ານທາງສື່ຕ່າງໆ, ບັນດາທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ. ກ່ອນອື່ນ ຂໍອະນຸຍາດຕາງໜ້າໃຫ້ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ກໍຄືຕາງໜ້າໃຫ້ຄະນະພັກ, ສະພາປະຊາຊົນ, ອົງການປົກຄອງທຸກຂັ້ນ, ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າຊາວນະຄອນຫຼວງວຽງຈັນ, ຂ້າພະເຈົ້າຂໍສະແດງຄວາມສຳນັບຊົມເຊີຍ ຍິນດີຕ້ອນຮັບຢ່າງອົບອຸ່ນ ແລະ ຮູ້ບຸນຄຸນເປັນຢ່າງສູງ ມາຍັງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ບັນດາທ່ານການນຳພາກລັດ, ອະດີດການນຳພາກລັດຂັ້ນສູນກາງ, ນະຄອນຫຼວງ, ບັນດາແຂວງ, ບັນດາທ່ານແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ບັນດາທ່ານຄະນະນຳນັກກິລາ, ຄູຝຶກ, ກຳມະການຕັດສິນ, ນັກກິລາ ແລະ ເຈົ້າໜ້າທີ່ກ່ຽວຂ້ອງ ເພື່ອກ້າວເຂົ້າສູ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ. ຂໍສະແດງຄວາມຕ້ອນຮັບຢ່າງສຸດອົກສຸດໃຈ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ງານມະຫະກຳກິລາແຫ່ງຊາດແມ່ນງານແຂ່ງຂັນກາຍະກຳເພື່ອສຸຂະພາບ, ມິດຕະພາບ ແລະ ເພື່ອການພັດທະນາກິລາລາວ ໂດຍການຮ່ວມມືຂອງທົ່ວປວງຊົນໃນວົງຄະນະຍາດແຫ່ງຊາດ, ເຊິ່ງພັກລັດຖະບານໄດ້ອະນຸຍາດໃຫ້ແຕ່ລະແຂວງຜັດປ່ຽນກັນເປັນເຈົ້າພາບຈັດຂຶ້ນເປັນຮອບວຽນ 3 ປີໃດຈັດຂຶ້ນໜຶ່ງຄັ້ງ ແລະ ຄັ້ງລ່າສຸດຕອນນີ້ແມ່ນຄັ້ງທີ 11 ເຊິ່ງແຂວງຊຽງຂວາງໄດ້ຮັບກຽດເປັນເຈົ້າພາບຈັດຂຶ້ນໃນທ້າຍປີ 2022 ທີ່ຜ່ານມາ. ຄັ້ງນີ້ເປັນຄັ້ງທີ 12 ເຊິ່ງນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບຕາມການໝູນວຽນມອບໝາຍ, ເຊິ່ງເປັນອີກວາລະໂອກາດອັນດີວາລະໜຶ່ງຂອງນະຄອນຫຼວງວຽງຈັນ. ງານມະຫະກຳກິລາແຫ່ງຊາດຄັ້ງນີ້ໄດ້ຈັດຕັ້ງຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກອງທັບ ແລະ ທົ່ວປວງຊົນຊາວນະຄອນຫຼວງວຽງຈັນ ອອກແຮງແຂ່ງຂັນຈັດຕັ້ງປະຕິບັດກອງປະຊຸມໃຫຍ່ຄັ້ງທີ 11 ຂອງສູນກາງພັກທ້າຍສະໄໝ, ແຜນພັດທະນາເສດຖະກິດສັງຄົມແຫ່ງລັດ 5 ປີ ຄັ້ງທີ 9 ໃນທ້າຍສະໄໝຢ່າງເປັນຂະບວນຟົດຟື້ນ, ພ້ອມໆກັນກັບການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດຄົບຮອບ 105 ປີ. ການເລີ່ມຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ພ້ອມໆກັບບັນດາກະຊວງ, ອົງການທ້ອງຖິ່ນທົ່ວປະເທດ ກໍພວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງພັກຂັ້ນຕົ້ນດ້ວຍຄວາມຫ້າວຫັນແຂ່ງຂັນ. ອັນສຳຄັນກໍແມ່ນຂະບວນມະຫະກຳກິລາໃນຄັ້ງນີ້ ຍັງແມ່ນການປະກອບສ່ວນອັນສຳຄັນໃນການສະເຫຼີມສະຫຼອງສາມວັນປະຫວັດສາດດ້ວຍຄວາມເອກອ້າງທະນົງໃຈຂອງປວງຊົນລາວພວກເຮົາ. ຕາງໜ້າຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຂ້າພະເຈົ້າຂໍສະເໜີລາຍງານຄວາມພ້ອມການເປັນເຈົ້າພາບພາຍໃຕ້ຄຳຂວັນ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ຮັບການພັດທະນາ. ພາຍຫຼັງທີ່ໄດ້ຮັບການມອບໝາຍຈາກພັກ ແລະ ລັດຖະບານໃຫ້ນະຄອນຫຼວງວຽງຈັນຮັບກຽດເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຄະນະພັກ, ອົງການປົກຄອງ ແລະ ປະຊາຊົນບັນດາເຜົ່າທົ່ວນະຄອນຫຼວງວຽງຈັນ ໄດ້ມີຄວາມປີຕິຊົມຊື່ນຍິນດີ ແລະ ມີຄວາມກະຕືລືລົ້ນ ເພື່ອກຽມພ້ອມເປັນເຈົ້າພາບຂອງງານມະຫະກຳກິລາແຫ່ງຊາດໃນຄັ້ງນີ້ ດ້ວຍຄວາມຮັບຜິດຊອບສູງ ແລະ ໄດ້ຈັດຕັ້ງເຜີຍແຜ່ສຶກສາອົບຮົມໃຫ້ພະນັກງານ, ທະຫານ, ຕຳຫຼວດ, ຊາວຄ້າຂາຍ, ພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ ໄດ້ຮັບຊາບຢ່າງກວ້າງຂວາງທົ່ວເຖິງ ກ່ຽວກັບຄວາມໝາຍ, ຄວາມສຳຄັນຂອງງານມະຫະກຳກິລາແຫ່ງຊາດ. ຄວາມເຊື່ອໝັ້ນຂອງຂັ້ນເທິງກໍຄືຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ ທີ່ໄດ້ມອບໝາຍໃຫ້ນະຄອນຫຼວງວຽງຈັນເປັນເຈົ້າພາບຈັດງານມະຫະກຳໃນຄັ້ງນີ້. ຈາກນັ້ນ, ຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນ ໄດ້ສະເໜີແຕ່ງຕັ້ງຄະນະຮັບຜິດຊອບລະດັບຊາດ, ສະເໜີແຕ່ງຕັ້ງອະນຸກຳມະການຝ່າຍຕ່າງໆ ເຊິ່ງປະກອບມີ 13 ກຳມະການ ແລະ 39 ອະນຸກຳມະການ. ພ້ອມດຽວກັນນັ້ນກໍໄດ້ສົມທົບກັບຄະນະກຳມະການດັ່ງກ່າວ ວາງແຜນຫາກະກຽມຢ່າງເປັນລະບົບ ໂດຍກຳນົດເປັນແຜນດຳເນີນງານການເຄື່ອນໄຫວຂອງຄະນະຮັບຜິດຊອບລະດັບຊາດຂອງແຕ່ລະກຳມະການ, ອະນຸກຳມະການ ມາເປັນແຜນງານໂຄງການຢ່າງລະອຽດ ໃນການຂຶ້ນແຜນງົບປະມານດຳເນີນງານປັບປຸງພື້ນຖານໂຄງລ່າງສະໜາມກິລາ, ສິ່ງອຳນວຍຄວາມສະດວກ, ກະກຽມສະຖານທີ່ພັກເຊົາຂອງຄະນະນັກກິລາ 17 ແຂວງ ແລະ ນະຄອນຫຼວງ, ການກຽມຄວາມພ້ອມສະໜອງສິ່ງອຳນວຍຄວາມສະດວກ, ການຈັດສັນສິ່ງແວດລ້ອມ, ການກະກຽມການບໍລິການຮອບດ້ານ ແລະ ອື່ນໆ. ໄດ້ກຳນົດສັນຍະລັກຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ໂດຍມີພະທາດຫຼວງທີ່ມີຄວາມໝາຍປູຊະນີຍະສະຖານ ເປັນມໍລະດົກເກົ່າແກ່, ເປັນສິ່ງທີ່ມີຊື່ລືນາມຂອງຊາວນະຄອນຫຼວງວຽງຈັນ ກໍຄືຊາວລາວທົ່ວປະເທດ ແລະ ສາຍນ້ຳງື່ມ ເຊິ່ງແມ່ນການປະສົມປະສານ ແລະ ຫຼອມລວມສັນຍາອັນໂດດເດັ່ນຂອງຊາດ. ສັດນຳໂຊກຂອງງານແມ່ນຮູບຕົວນົກຍູງ, ເພາະນົກຍູງເປັນມິ່ງຂວັນແຫ່ງຄວາມຈະເລີນຮຸ່ງເຮືອງ ແລະ ໄຊຊະນະ ທີ່ສະແດງເຖິງຄວາມມີນ້ຳໃຈນັກກິລາ, ຄວາມເປັນເລີດ, ຄວາມສາມັກຄີ, ຄວາມຫວັງ, ຄວາມພາກພູມໃຈດ້ານວັດທະນະທຳ, ປະເພນີອັນດີງາມ ແລະ ຈິດວິນຍານແຫ່ງການແຂ່ງຂັນ, ກໍຄືນ້ຳໃຈຂອງຊາວນະຄອນຫຼວງວຽງຈັນ ໃນການເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ປີ 2025. ຜ່ານຂະບວນການຫາກະກຽມດ້ານຕ່າງໆ ເພື່ອຮັບບໍລິການໃຊ້ງານມະຫະກຳໃນຄັ້ງນີ້, ໂດຍສະເພາະແມ່ນການປັບປຸງສ້ອມແປງສະໜາມພິທີປິດເປີດ ນະ ທີ່ນີ້, ສະໜາມແຂ່ງຂັນກິລາແຕ່ລະປະເພດ, ກຽມສະຖານທີ່ພັກເຊົາຮັບໃຊ້ພາກສ່ວນຕ່າງໆ ທັງພາຍໃນ ແລະ ແຂກຖືກເຊີນ, ແຂກມາທ່ຽວຊົມຈາກພາຍໃນ ແລະ ຕ່າງປະເທດ, ການຄົມມະນາຄົມຂົນສົ່ງໄປມາ, ການປະດັບປະດາຕົວເມືອງ, ການບໍລິການດ້ານສາທາລະນະສຸກ, ການບໍລິໂພກ, ການກິນຢູ່, ການຈັດແຈງສະແດງພິທີປິດເປີດ, ວຽກງານຮັບປະກັນຄວາມສະຫງົບປອດໄພ, ຄວາມເປັນລະບຽບຮຽບຮ້ອຍ, ການປະກອບສ່ວນຂອງທຸກພາກສ່ວນທັງພາຍໃນ ແລະ ຕ່າງປະເທດ ໃນການຊຸກຍູ້ທາງດ້ານວັດຖຸອຸປະກອນ, ການດຳເນີນດ້ານພິທີການ ເຊັ່ນ ການແລ່ນຊົນໄຟເກົ້າເມືອງຮ່ວມກັບ 17 ແຂວງ, ການຂໍໄຟສັກສິດໄດ້ດຳເນີນສຳເລັດໃນມື້ວານນີ້. ຖືວ່າການກຽມຄວາມພ້ອມດ້ານວຽກງານຮອບດ້ານໃຫ້ແກ່ງານມະຫະກຳໃນຄັ້ງນີ້ ປັດຈຸບັນໄດ້ສຳເລັດເປັນທີ່ຮຽບຮ້ອຍແລ້ວ. ສຳລັບດ້ານເຕັກນິກຈັດການແຂ່ງຂັນ ກໍໄດ້ກະກຽມດ້ານບຸກຄະລາກອນດ້ານເຕັກນິກ, ກະກຽມອຸປະກອນການແຂ່ງຂັນ, ກະກຽມລະບຽບການແຂ່ງຂັນ ແລະ ມີການຝຶກອົບຮົມກ່ອນການແຂ່ງຂັນ. ຊຶ່ງງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ໄດ້ປະກອບມີ 33 ປະເພດກິລາແຂ່ງຂັນ, ມີຄະນະນຳ, ນັກກິລາ, ຄູຝຶກ, ກຳມະການຕັດສິນ, ນັກວິຊາການ ແລະ ເຈົ້າໜ້າທີ່ອື່ນໆ ລວມ 9,485 ທ່ານ. ໃນນັ້ນ ສະເພາະນັກກິລາທີ່ລົງທະບຽນເຂົ້າແຂ່ງຂັນ 4,065 ທ່ານ, ຊຶ່ງມາຈາກສາມກະຊວງ, 17 ແຂວງ ແລະ ນະຄອນຫຼວງເຈົ້າພາບ, ລວມເປັນ 21 ພາກສ່ວນ ເພື່ອແຂ່ງຂັນຊິງເອົາຫຼຽນປະເພດຕ່າງໆ ທັງໝົດ 1,563 ຫຼຽນ, ໃນນັ້ນ ຫຼຽນຄຳ 432 ຫຼຽນ, ຫຼຽນເງິນ 432 ຫຼຽນ ແລະ ຫຼຽນທອງ 699 ຫຼຽນ. ມາເຖິງເວລານີ້ ວຽກງານທຸກດ້ານໄດ້ມີຄວາມພ້ອມເປັນຢ່າງດີ, ສາມາດຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ເຕັມໄປດ້ວຍຄວາມຟົດຟື້ນ, ມ່ວນຊື່ນ, ມີບັນຍາກາດທີ່ດີ ຕາມຈຸດປະສົງທີ່ຄາດໝາຍໄວ້. ນະໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຂ້າພະເຈົ້າໃນນາມຕາງໜ້າປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຂໍຖືເວລາກາດນີ້ເປັນສິລິມົງຄຸນ ຂໍຮຽນເຊີນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກ່າວເປີດງານຢ່າງເປັນທາງການ. ຂໍຮຽນເຊີນ. ບັນດາທ່ານແຂກທີ່ມີກຽດ, ພີ່ນ້ອງຮ່ວມຊາດທີ່ນັບຖື, ບັນດານັກກິລາທີ່ຮັກແພງທັງຫຼາຍ, ມາຮອດເວລານາທີນີ້, ງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ຮັບການກຽມພ້ອມທຸກປະການແລ້ວ. ຂ້າພະເຈົ້າຖືເປັນກຽດຢ່າງສູງ ຂໍປະກາດເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ກໍຄືນະຄອນຫຼວງວຽງຈັນເກມ 2025 ຢ່າງເປັນທາງການ ນັບແຕ່ນາທີນີ້ເປັນຕົ້ນໄປ. ຂໍໃຫ້ທຸກຄົນຈົ່ງໂຊກດີມີໄຊ. ຂໍຂອບໃຈ. 1 ຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 7 ທີ່ແຂວງສະຫວັນນະເຂດ, 1 ຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 8 ທີ່ແຂວງຈຳປາສັກ, 1 ຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ ແລະ 1 ຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ນາງ ນິດໜ້ອຍ ພົມມະຈິດ ນັກກິລາແລ່ນລານ ເຈົ້າຂອງສາມຫຼຽນຄຳ ໜຶ່ງຫຼຽນທອງ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ທ້າວ ນັດຕະຄີ ອິນສີສຸພັນ ນັກກິລາໝາກຊຶກ ເຈົ້າຂອງສອງຫຼຽນຄຳ ໜຶ່ງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ໜຶ່ງຫຼຽນຄຳ ໜຶ່ງຫຼຽນທອງ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ຈຸດທີສີ່ ທ້າວ ວິທະຍາ ລາຊາວະດີ ນັກກິລາເທັນນິສ ເຈົ້າຂອງສອງຫຼຽນຄຳ ໜຶ່ງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 8 ທີ່ແຂວງຈຳປາສັກ, ສາມຫຼຽນຄຳ ໜຶ່ງຫຼຽນທອງ ງານມະຫະກຳກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ, ໜຶ່ງຫຼຽນທອງ ງານມະຫະກຳກິລາມະຫາວິທະຍາໄລອາຊຽນທີ່ປະເທດລາວເປັນເຈົ້າພາບ, ສອງຫຼຽນຄຳ ໜຶ່ງຫຼຽນທອງ ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ສາມຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ນາງ ມະນີວັນ ຈັນທະວົງ ນັກກິລາແລ່ນລານ ເຈົ້າຂອງສາມຫຼຽນຄຳ ໜຶ່ງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ, ສີ່ຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ, ໜຶ່ງຫຼຽນເງິນ ງານກິລາມະຫາວິທະຍາໄລອາຊຽນຄັ້ງທີ 19 ທີ່ປະເທດມຽນມາ ແລະ ສາມຫຼຽນຄຳ ໜຶ່ງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ນາງ ກັນຕະນາ ໄຊຍະລາດ ນັກກິລາຍິງປືນ ເຈົ້າຂອງສີ່ຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ບັນດາທ່ານແຂກທີ່ມີກຽດ, ຕໍ່ໄປຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ປຽບເໝືອນຄວາມຮຸ່ງເຮືອງເຫຼືອງເລື່ອມແຫ່ງຍຸກສະໄໝຂອງການພັດທະນາປະເທດຊາດ. ແປວໄຟແຫ່ງຄວາມສາມັກຄີ ໄດ້ສ່ອງແສງເຖິງການນຳພາຂອງພັກລັດ, ຄວາມເປັນເຈົ້າຂອງປະຊາຊົນຊາວນະຄອນຫຼວງວຽງຈັນ, ກໍຄືປະຊາຊົນລາວບັນດາເຜົ່າ ໄປສູ່ຜົນສຳເລັດຂອງການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບໃຫ້ປະສົບຜົນສຳເລັດ. ຂໍຮຽນການນຳພັກລັດ, ບັນດາທ່ານແຂກທີ່ມີກຽດ, ຕໍ່ໄປນີ້ແມ່ນພິທີປະຕິຍານຕົນ. ຂໍເຊີນຕາງໜ້າກຳມະການຕັດສິນ ແລະ ນັກກິລາ ກະກຽມກ້າວເຂົ້າສູ່ພິທີກ່າວຄຳປະຕິຍານ. ຂໍເຊີນທ່ານ ວັນໄຊ ອຸດົມພົນ ກຳມະການຕັດສິນມວຍປັນຈັກສີລັດ ຕາງໜ້າຄະນະກຳມະການຕັດສິນ ຂຶ້ນກ່າວຄຳປະຕິຍານ. ຂ້າພະເຈົ້າ ວັນໄຊ ອຸດົມຜົນ ຕາງໜ້າກຳມະການຕັດສິນ ຂໍປະຕິຍານຕົນວ່າ ຈະປະຕິບັດຕາມຂໍ້ກຳນົດ, ກົດລະບຽບ, ກະຕິກາການແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ດ້ວຍຄວາມຊື່ສັດ, ບໍລິສຸດ, ຍຸຕິທຳທຸກປະການ. ຂໍຂອບໃຈ. ຂໍເຊີນ ນາງ ພອນນະພາ ຊານິດວຽງ ນັກກິລາເທຄວັນໂດ ຕາງໜ້າໃຫ້ແກ່ນັກກິລາຂຶ້ນກ່າວຄຳປະຕິຍານ. ຂ້າພະເຈົ້າ ນາງ ພອນນະພາ ຊານິດວຽງ ຕາງໜ້າໃຫ້ນັກກິລາທັງໝົດ ຂໍປະຕິຍານວ່າ ຈະເຂົ້າຮ່ວມການແຂ່ງຂັນດ້ວຍຄວາມມີນ້ຳໃຈ, ມີລະບຽບວິໄນ ແລະ ປະຕິບັດກົດລະບຽບກະຕິກາຂອງການແຂ່ງຂັນກິລາແຫ່ງຊາດຄັ້ງທີ 12 ໃຫ້ມີຄວາມສາມັກຄີໃນໝູ່ຄະນະນັກກິລາດ້ວຍກັນ. ຂໍຂອບໃຈ.